ໃນຕອນບ່າຍຂອງວັນທີ 13 ສິງຫາ ປີ 2015 ທ່ານ ພັນຈັດຕະວາ ກົງທອງ ພົງວິຈິດ ລັດຖະມົນຕີຊ່ວຍວ່າການກະຊວງປ້ອງກັນຄວາມສະຫງົບ ໄດ້ຄຳນັບຮັບຕ້ອນຄະນະຜູ້ແທນສະພາຂອງສະຫະລັດອາເມລິກາ ເຊິ່ງນຳໂດຍທ່ານ ເດວິນ ນັບສ໌ ສະມາຊິກຖາວອນສະພາສະຫະລັດອາເມລິກາ, ປະທານຄະນະກຳມາທິການດ້ານການສືບສວນລັບ ພ້ອມດ້ວຍຄະນະ ທີ່ເດີນທາງມາຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວ ລະຫວ່າງວັນທີ 13 ຫາວັນທີ 14 ສິງຫາ ປີ 2015. ໃນໂອກາດດັ່ງກ່າວ, ທ່ານລັດຖະມົນຕີຊ່ວຍວ່າການກະຊວງປ້ອງກັນຄວາມສະຫງົບ ກໍໄດ້ສະແດງຄວາມຍິນດີຕ້ອນຮັບຄະນະຜູ້ແທນສະພາຂອງສະຫະລັດອາເມລິກາ ພ້ອມດ້ວຍຄະນະຢ່າງອົບອຸ່ນ. ການເຂົ້າມາຢ້ຽມຢາມຄັ້ງນີ້ກໍເພື່ອເປັນການປຶກສາຫາລືວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ລະຫວ່າງສອງປະເທດລາວ-ອາເມລິກາ ໃຫ້ມີຄວາມສະຫງົບ ແລະ ມີສາຍພົວພັນທີ່ດີຂຶ້ນ. ພ້ອມດຽວກັນນັ້ນກໍໄດ້ປຶກສາຫາລືກ່ຽວກັບວຽກງານດ້ານຂ່າວສານ ແລະ ວຽກງານການຮັກສາຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍ ໃນໄລຍະທີ່ສາທາລະນະລັດປະຊາທິປະໄຕປະຊາຊົນລາວ ຈະເປັນເຈົ້າພາບຈັດກອງປະຊຸມສຸດຍອດອາຊຽນໃນປີ 2016 ນີ້. ການພົບປະຄັ້ງນີ້ກໍເພື່ອແນໃສ່ເຮັດໃຫ້ສາຍພົວພັນລະຫວ່າງສອງປະເທດລາວ-ອາເມລິກາ ມີຄວາມແໜ້ນແຟ້ນ ແລະ ໄປມາຫາສູ່ກັນຢ່າງສະດວກສະບາຍ, ພ້ອມທັງເປັນການແລກປ່ຽນບົດຮຽນໃນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ໃຫ້ນັບມື້ນັບມີປະສິດທິຜົນ. ໃນໂອກາດດຽວກັນນັ້ນ, ທ່ານ ເດວິນ ນັບສ໌ ສະມາຊິກຖາວອນສະພາສະຫະລັດອາເມລິກາ, ປະທານຄະນະກຳມາທິການດ້ານການສືບສວນລັບ ກໍໄດ້ສະແດງຄວາມຂອບໃຈມາຍັງທ່ານ ພົນຈັດຕະວາ ກົງທອງ ພົງວິຈິດ ລັດຖະມົນຕີຊ່ວຍວ່າການກະຊວງປ້ອງກັນຄວາມສະຫງົບ ທີ່ໄດ້ໃຫ້ກຽດຕ້ອນຮັບຢ່າງອົບອຸ່ນ, ພ້ອມທັງໃຫ້ຄຳໝັ້ນສັນຍາວ່າ ຈະສືບຕໍ່ເສີມສ້າງຄວາມສາມັກຄີສາຍພົວພັນຮ່ວມມືສອງຊາດໃຫ້ໝັ້ນຄົງຕະຫຼອດໄປ.